ຕອນນີ້ເປັນຄລິບທີສອງພີ່ນ້ອງ. ຕອນນີ້ລົດຈຸດປະສົງເຂົ້າມາຄັນທີສາມແລ້ວພີ່ນ້ອງ. ບໍ່ຮູ້ວ່າຊິເປັນລົດເຮົາຈອງໄວ້ບໍ່ ມາລຸ້ນເບິ່ງນຳກັນພີ່ນ້ອງ. ໜ້າຈະແມ່ນຢູ່ແຫຼະພີ່ນ້ອງ ເພາະວ່າຈຸດປະສົງກະອອກຈະບໍ່ຫຼາຍຄັນ. ຖ້າລົດສີແດງກໍຕ້ອງມາ. ແມ່ນແລ້ວພີ່ນ້ອງ 1999 ພີ່ນ້ອງ ເປັນລົດທີ່ເຮົາຈອງໄວ້ ກະສະພາບລົດກະໂອເຄພີ່ນ້ອງ. ປາກເຊ ວຽງຈັນ. ແຕ່ວ່າເຄື່ອງເຮົາຢູ່ພຸ້ນ ເບິ່ງຕົວປ່ວນພີ່ນ້ອງ. ເອົາ ເຊີນເລີຍ ທ່ານຜູ້ໂດຍສານຕ້ອງການເດີນທາງລົງພາກໃຕ້ເນາະ ລົດນັ່ງຮອບສຸດທ້າຍ ລົດນັ່ງຮອບ 7 ໂມງຮອບສຸດທ້າຍເນາະ ລົດ 3005. ແຕ້ວ ຕົວປ່ວນກິນນົມ. ບັນຍາກາດຄຶກຄື້ນພີ່ນ້ອງ. ໂຊນນັ້ນຄຶກຄື້ນແຮງພີ່ນ້ອງ ເຕັມມາຍະ. ອອກໄປແລ້ວພີ່ນ້ອງ ລົດນັ່ງຄັນສຸດທ້າຍຂອງມື້ນີ້ ກຳລັງເຄື່ອນອອກພີ່ນ້ອງ. ເທື່ອນັ້ນກະຊິເປັນລົດນອນເບິດພີ່ນ້ອງ. ຕອນນີ້ລົດນອນກຳລັງເອົາເຄື່ອງຂຶ້ນຢູ່ພີ່ນ້ອງ. ແຕ່ວ່າບັນຍາກາດເທດສະການຄຶກຄື້ນແຮງພີ່ນ້ອງ ຂີ່ລົດສາຍໃຕ້ ລົດນອນອອກ 8 ໂມງເດີພີ່ນ້ອງເດີ. ແນະນຳຜູ້ໃດທີ່ຢາກກັບບ້ານເນາະພີ່ນ້ອງ ໃນຊ່ວງປີໃໝ່ ຖ້າຢາກໄດ້ ກໍຕ້ອງໄດ້ຈອງປີ້ລ່ວງໜ້າ ຊື້ປີ້ລ່ວງໜ້າແດ່ພີ່ນ້ອງ ເພາະວ່າປີກ່ອນເຕັມພີ່ນ້ອງ. ເຮົາມາຊື້ມື້ເຊົ້ານີ້ຍັງເກືອບບໍ່ທັນພີ່ນ້ອງ ເຕັມກ່ອນເບິດ. ໄປຫາເພິ່ນ ໂຊເຟີລົດພີ່ນ້ອງ ໃຫ້ເພິ່ນໄປເອົາເຄື່ອງເຮົາຂຶ້ນລົດພີ່ນ້ອງ.